ສະບາຍດີ ສະຫວັດດີຄ່ະ ມາພົບພໍ້ກັບສົມສາວລາວອີກເຊັ່ນເຄີຍເນາະຈ້າ. ມື້ນີ້ສາວສົມກໍມີເມນູມາສະເໜີ ຕຳໝາກຫຸ່ງນັ້ນເອງທຸກຄົນ. ເປັນໃດເນາະ ສີສັນໜ້າຮັບປະທານບໍ່ຈ້າ? ມາເດີ ມາກິນຕຳໝາກຫຸ່ງຍາມບ່າຍນຳກັນເດີທຸກຄົນ. ໜ້າກິນບໍ່ພີ່ນ້ອງ? ເປັນຕາແຊບບໍ່? ມາ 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 ມີຫູໝູນຳເດີ ມີເປັດນຳ. ຂອງກິນກັບຕຳໝາກຫຸ່ງມື້ນີ້ກໍມີຫຼາກຫຼາຍຢ່າງເລີຍເດີທຸກຄົນ. ຂະໜົມເສັ້ນ ຜັກ ໂອ້ຍ ມີຄົບແລ້ວ. ມາ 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 ຜູ້ໃດຢາກກິນເຂົ້າເດ້ ມາກິນນຳກັນເດີ. ມາເດີ ມາກິນເຂົ້າສາມັກຄີຮ່ວມກັນເນາະ. ກວ່າຊິໄດ້ມີເວລາມາກິນເຂົ້າຮ່ວມກັນແບບນີ້ນີ້ ໂອ້ຍ ບໍ່ໄດ້ງ່າຍເດ້ທຸກຄົນ. ໄດ້ມາກິນເຂົ້າຮ່ວມກັນແນວນີ້ກໍຄິດຮອດແຕ່ຄາວຍັງນ້ອຍເນາະ. ຫຼາຍໆຄົນນີ້ແຊບ ແຊບຄັກແຊບຫຼາຍເດ້ ດຶງຫູອອກກໍບໍ່ອອກພຸ້ນແຫຼະເນາະ. ພໍໃຫຍ່ມາເຮົາກໍແຍກຍ້າຍກັນມາເບິດແລ້ວເນາະທຸກຄົນ ຈາກພໍ່ຈາກແມ່ມາເຮັດງານຢູ່ໄທພີ້ແຫຼະເນາະ. ໝູ່ຄູ່ກໍແຍກຍ້າຍກັນເບິດແລ້ວເນາະທຸກຄົນ. ໃຜແດ່ເນາະທີ່ຍັງບໍ່ທັນໄດ້ມີໝູ່ ມາເປັນໝູ່ກັບສາວສົມແດ່ເດີ. ມາເວົ້າມາຄຸຍກັນໄດ້ເດີຈ້າ ທັກທາຍກັນໄດ້ເດີ ມາຄອມເມັນໄດ້ເນາະ. ມາພູດມາຄຸຍກັນແດ່. ສາວສົມກໍຫາກະເຮັດຄລິບເນາະ ຫາກະເຮັດຢູທູບເປັນຄັ້ງແລກ ກໍບໍ່ຮູ້ວ່າເຮັດແນວໃດແດ່ເນາະ. ຖ້າຜິດພາດປະການໃດກໍຊ່ອຍພໍ່ແມ່ພີ່ນ້ອງ ອ້າຍເອື້ອຍນ້ອງຕິຊົມໃຫ້ຜູ້ຂ້າແດ່ເດີ. ສາວສົມກໍເວົ້າບໍ່ເກັ່ງບໍ່ຄ່ອງຄືໝູ່ເນາະ ເຂີນໆອາຍໆ ຖ່າຍຄລິບກໍໄດ້. ເຮັດບໍ່ດີເຮັດຜິດພາດປະການໃດກໍຝາກພໍ່ແມ່ພີ່ນ້ອງຫັ້ນແຫຼະເນາະ ມາຕິຊົມໃຫ້ແດ່ ບອກໃຫ້ແດ່ເດີ. ມື້ນີ້ສາວສົມກໍບໍ່ມີຫຍັງຫຼາຍ ສົມສາວລາວກໍຊິຂໍຈົບຄລິບໄວ້ພຽງເທົ່ານີ້ເດີທຸກຄົນ. ຂອບຄຸນທີ່ຮັບຊົມເດີ. ຝາກມາຄອມເມັນໃຫ້ກຳລັງໃຈກັນແດ່ເດີ. ສຳລັບຜູ້ໃດທີ່ກຳລັງເຮັດຄລິບໃໝ່ໆເນາະ ມາເວົ້າມາພູດຄຸຍກັນແດ່ເດີຈ້າ. ຂອບຄຸນຄ່ະ.